Now to the race to rescue two remaining miners still stranded in a flooded cave in Laos. Search efforts now resuming after heavy downpours in the area. ພຶດສະພາ 2026 ທີ່ວ່າພົບຜູ້ປະສົບໄພທັງເຈັດຄົນແລ້ວ ທີ່ຕິດຄ້າງຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ເປັນການລາຍງານທີ່ຄາດເຄື່ອນເລັກນ້ອຍລະຫວ່າງທີມກູ້ໄພ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ແລະ ເມືອງໃນການປະສານງານ. ດັ່ງນັ້ນ, ມາໃນວັນທີ 28 ພຶດສະພາ, ທ່ານ ບຸນພອງ ຄຳມະນີວົງ ເລຂາຄະນະບໍລິຫານງານພັກເມືອງລ່ອງແຈ້ງ ໄດ້ໃຫ້ສຳພາດຕໍ່ສື່ມວນຊົນ ແລະ ຢັ້ງຢືນວ່າ ສຳລັບປະຊາຊົນທີ່ຕິດຄ້າງໃນຖ້ຳປັດຈຸບັນ ສາມາດຄົ້ນພົບພຽງແຕ່ຫ້າຄົນເທົ່ານັ້ນ. ອີກສອງຄົນແມ່ນຢູ່ໃນໄລຍະການເລັ່ງຄົ້ນຫາຂອງທີມກູ້ໄພທັງພາຍໃນ ແລະ ຕ່າງປະເທດ. ສະນັ້ນຈຶ່ງໄດ້ອອກມາແກ້ຂ່າວເພື່ອບໍ່ໃຫ້ສັງຄົມເກີດຄວາມສັບສົນໃນການບໍລິໂພກຂໍ້ມູນຂ່າວສານ, ເຊິ່ງຈຳນວນຫ້າຄົນທີ່ສາມາດຄົ້ນພົບແລ້ວນັ້ນ ແມ່ນຢູ່ໃນຂັ້ນວາງແຜນເພື່ອກະກຽມລຳລຽງອອກຈາກຖ້ຳ. ອັນຊັ້ນເຫດການຄັ້ງນີ້ເອີ້ນວ່າພາກລັດພວກເຮົາກໍບໍ່ລົດລະ. ອັນຊັ້ນໃນເບື້ອງຕົ້ນແຮງຈູງໃຈຂອງພໍ່ແມ່ປະຊາຊົນ ຖ້າອີງໃສ່ປະຊາຊົນຢູ່ໃນຊົນນະບົດ ແລ້ວຊອກມາຫາກິນຕາມທຳມະຊາດ. ໃນມື້ວັນທີ 20 ພຶດສະພາ 2026 ນີ້ ໄດ້ມີພໍ່ແມ່ປະຊາຊົນຈຳນວນແປດຄົນ ໄປຊອກຫາຢູ່ຫາກິນຕາມທຳມະຊາດ. ອັນຊັ້ນບາງກໍໄດ້ລົງມາຈາກຢູ່ໃນຂອບເຂດຮູຖ້ຳຫີນ ຢູ່ລະຫວ່າງກາງບ້ານພັນໄຊກັບບ້ານນ້ຳຜາໃຫຍ່ ມາແລ້ວບັງເອີນມາເຫັນຮູຖ້ຳນີ້ເນາະ ເປັນຮູເຂົ້າໄປເປັນຖ້ຳ ກໍຄິດວ່າຈະມີສັດປ່າ ຫຼືວ່າໂດຍສະເພາະແມ່ນເຈ້ຍແຫຼະເນາະ ວ່າຊົນລາວເຄີຍທຳມາຫາກິນວ່າເຫັນຢູ່ໃນຖ້ຳ ແລ້ວພ້ອມດຽວເຂົ້າໄປເນາະ ບັງເອີນພັດເຫັນຊາຍ ຫຼືວ່າດິນ ເອີ້ນວ່າສີມັນຕ່າງກັບບ່ອນອື່ນຫັ້ນ. ອັນຊັ້ນວ່າພ້ອມດຽວຄິດວ່າມັນມີຄ່າວ່າຊັ້ນຊະ ອັນຊັ້ນກໍພ້ອມກັນເຂົ້າຂຸດເອົາ ເພື່ອເອົາມາຂ້າງນອກວ່າຊິມີລາຄາຫັ້ນແຫຼະເນາະ. ຊັ້ນບັງເອີນມື້ນັ້ນຫັ້ນເນາະ ຝົນຕົກໜັກ ບວກໃສ່ພື້ນທີ່ຂອງບໍລິເວນໜ້າຖ້ຳນີ້ ເອີ້ນວ່າເປັນບ່ອນຕ່ຳ. ຄັນຊັ້ນເວລາຝົນຕົກ ນ້ຳມັນຈະໄຫຼໂຮມເຂົ້າມາຢູ່ຈຸດນີ້ເນາະ ຈະລົງຮູນີ້ດັ່ງກ່າວ ນ້ຳກໍຈະໄດ້ໄຫຼທະລຸເຂົ້າໄປຖົມບໍລິເວນປາກຖ້ຳ. ອັນຊັ້ນລະແມ່ນວ່າຜູ້ທີແປດວ່າຊັ້ນຊະ ຜູ້ທີ່ລອດອອກມາໄດ້ ຖືວ່າໄດ້ເຂົ້າບໍ່ເລິກປານໃດ ຈັ່ງສາມາດລອດຊີວິດອອກມາໄດ້ ແລ້ວຈຶ່ງໄດ້ມາລາຍງານທັງພໍ່ແມ່ປະຊາຊົນສອງບ້ານ ສາມບ້ານນີ້ ແລະ ທັງຄະນະພັກຄະນະບ້ານ ທັງຕາແສງ ຈຶ່ງໄດ້ລາຍງານຂຶ້ນຮອດຄະນະພັກເມືອງຂອງເຮົາເນາະ. ເບື້ອງຕົ້ນກໍແມ່ນຮອງເລຂາພັກແຂວງ ປະທານຄະນະກຳມະການປົກຄອງແຂວງ ລົງມາຊີ້ນຳຊ່ວຍ ແລ້ວກໍທັງຮອງປະທານຄະນະກຳມະການປົກຄອງແຂວງກໍລົງມາ. ຫຼັງຈາກນັ້ນແມ່ນສະຫາຍເລຂາພັກແຂວງ ກໍໄດ້ລົງມາຊີ້ນຳຈົນຮອດພາກສະໜາມປາກຖ້ຳໂດຍກົງເນາະ. ພວກເຮົາຢູ່ໃນຄະນະພັກເມືອງ ພວກເຮົາໄດ້ແຕ່ງຕັ້ງ ໂດຍຂ້າພະເຈົ້າຈະເປັນປະທານໃນການຊີ້ນຳການຈັດຕັ້ງປະຕິບັດຢູ່ພາກສະໜາມ ໂດຍສະເພາະແມ່ນໜ້າຖ້ຳນີ້ ໃນການຄົ້ນຫາຊອກຫາຜູ້ທີ່ເອີ້ນວ່າຍັງຄ້າງຢູ່ພາຍໃນຖ້ຳ. Okay, now I want to use this to show you that you can turn on your camera and then you can share screen, or you can just turn on your camera and you can just speak directly to your camera. Okay, this is the part. Now to the race to rescue two remaining miners still stranded in a flooded cave in Laos. Search efforts now resuming after heavy downpours in the area. Our foreign correspondent Britt Clinton joins us with the latest. Good morning, Britt. There's a square of sun on the floor where you used to watch the dust move. Your cup is still by the windowsill. The air won't seem to hold still, and the quiet here is a sound since you're not around.